ບາດນີ້ ຮຶບ ຮຶບ ໄດ້ບໍ່? ໝານໄດ້ລູກມາຢູ່ແລ້ວ ຄືຊິມີຫຼາຍເນາະ ໄດ້ນ້ຳຖ້ວມເຮືອນ. ຮະ ແຫ້ງແລ້ວ ໝຸ່ນໝົດເນາະ ໜ້າບ້ານເຮືອນຊານ. ພາເຂົ້າ ຕົກຫວາຍ ແມ່ນ ກະຕົກອະນອງ. ໂອ້ ໄປໃສນີ້? ໄປທົ່ງນາ ແຕ່ງພາເຂົ້າສູ່ກິນເນາະ. ຄື ໄປ ເອົາ ຍັງບໍ່ຕາເນາະ ຍັງເຂົ້າຫ້ອງນ້ຳ. ຍາມຝົນມາ ຝົນຕົກເນາະ. ນ້ຳຂຶ້ນເນາະ. ໂດຍ. ໂອ້. ເປີດພາບມາມື້ນີ້ ໂອ້ຍ ເຂົ້າມາ ສະດຸ້ງ ທາງກາຍມາທາງນີ້ເຫັນເພິ່ນຕຶກສະດຸ້ງເນາະ ນ້ຳຂຶ້ນແຮງໆ ໝ່ອງນີ້ ມາລົງໄປເບິ່ງປະ ໂອ້ ໄປ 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 ພີ່ນ້ອງເອີຍ ໂອ້ ບັນຍາກາດຟ້າຫຼັງຝົນ ອອກມາທົ່ງໄຮ່ທົ່ງນາເນາະ ນ້ອງນິວພາມາ ພີ່ນ້ອງເອີຍ ຄັກ ເອົາ ສະບາຍດີເດີພີ່ນ້ອງເນາະ ເອົາ ຈັ່ງເຮົາຜ່ານມາທາງບ້ານອີ່ຫຍັງນີ້ ນ້ອງ ບໍ່ ຈັກບ້ານຫຍັງ ລືມໄປແລ້ວ ໂດຍ ລືມໄປແລ້ວ ຈັກບ້ານຫຍັງ ບໍ່ແມ່ນ ບໍ່ຈັກບໍ່ ພໍດີກາຍມາພີ່ນ້ອງເອີຍເນາະ ກໍເລີຍວ່າແວ່ເບິ່ງຍາຍເພິ່ນກ່ອນ ເຫັນເພິ່ນໄດ້ປາຫຼາຍໆ ພີ່ນ້ອງເອີຍ ສະດຸ້ງ ປາເຄື່ອງໄວ້ນີ້ ບໍ່ຄ່ອຍໄດ້ເຫັນ ລັກຫິ້ວນີ້ລາວເປັນຫຍັງບໍ່ເມກ ໂອ້ຍ ຢ່າ ລາວຊິບໍ່ແລ່ນວຸ້ນຂຶ້ນມາແລ້ວບໍ່? ລາວຊິໄຫ້ແລ້ວ ຫາປາ ໂອ້ ສະບາຍດີຍາຍ ສະບາຍດີ ໂອ້ ໄດ້ບໍ່? ໄດ້ຢູ່ບໍ່? ພໍໄດ້ຢູ່ບໍ່? ໂອ້ຍ ໄດ້ປົ່ນໄດ້ກ້ອຍຢູ່ບໍ່ລະ? ໂອ້ ຕີງບໍ່ໄດ້ ພໍແລ້ວ ລາວປົດເກີບໄວ້ຢູ່ພຸ້ນ ຈະບໍ່ລະຈັ່ງເນາະ ໂດຍ ໂອ້ ໂອ້ຍ ພີ່ນ້ອງເອີຍ ດຽວປົດເກີບກ່ອນ ປົດເກີບກ່ອນ. ເຮັດໄດ້ຊະ ມັນໄດ້ອັນນີ້ແຫຼະເດ້ ພີ່ນ້ອງເອີຍ. ໂອ້ຍເນາະ ເບິ່ງເພິ່ນ ທຸລັກທຸເລ ວ່າຊິມາເບິ່ງເພິ່ນ ອັນຕຶກສະດຸກ. ໂອ້ຍ ຖ້າວ່າປົດເກີບກໍຄືວ່າບໍ່ໄດ້ລົ້ມໄດ໋. ນີ້ ໂອ້ ໄດ້ຫຼາຍບໍ່ແມ່? ໂອ້ ມາດົນແລ້ວບໍ່? ໂອ້ ເຮັດບາດນີ້ ຮຶບ ຮຶບ ໄດ້ບໍ່? ໝານໄດ້ລູກມາຢູ່ແລ້ວ ຄືຊິມີຫຼາຍເນາະ ແບບບໍ່ຄ່ອຍເຫັນ ບໍ່ຄ່ອຍໄດ້. ໂອ້ ໂດຍ ໂດຍ. ນ້ຳຂຶ້ນເນາະ. ໂດຍ. ໂອ້ ຕຶກເບັດກໍມີ ຕຶກມອງກໍມີ. ໂອ້ ບໍ່ໄດ້ ປາບໍ່ຄ່ອຍຫຼາຍ. ບໍ່ຄືນ້ຳຫ້ວຍ ນ້ຳຮ່ອງເນາະ. ໂດຍ. ເພິ່ນຍົກເອົາ ຍົກເອົາມື້ນະ ມື້ນັ້ນເພິ່ນໄດ້ ພໍໄດ້ຢູ່ເດ້ເພິ່ນ. ມີປາບໍ່ຫຼາຍ. ໄປ ໄປບໍ່? ໄປ ໄມ່ໄດ້ຂຶ້ນແລ້ວ ມັນໄດ້ ເຮົາຊິໄປເວົ້ານຳເພິ່ນກໍເວົ້າບໍ່ໄດ້. ແມ່ນ ໄປເດີແມ່ເດີ ມັນໝານ ໂຊກໝານ. ໂດຍ. ໄດ້ຕົວໃຫຍ່ປົດຢູ່ເນາະ. ບັດນີ້ໄປທາງໃດບໍ່? ໂອ້ ທາງຕົວໂຫດນີ້ ໂຫດຢູ່. ໂອ້ ໂຕ ຫຼອຍເກີນ ບາດນີ້ ໃຊ້ລົດບໍ່ຕາ ບໍ່ຕາຕາມມານຳຫຼັງ ໃຊ່ແນ່ແລ້ວເນາະ ມັນທາງອັນນີ້ແຫຼະ. ອໍ ພີ່ນ້ອງເອີຍ ໂອ້ ມີທາງຄອນກຣີດ. ແມ່ນ ເປັນທາງຄອນກຣີດສຸດບ້ານເລີຍບາດນີ້ເນາະ ພີ່ນ້ອງເອີຍ. ໄປໃສນີ້? ກະພໍດີເນາະ ພໍດີເດີນທາງມາທາງບ້ານໜອງນ້ອຍ ພີ່ນ້ອງເອີຍເນາະ. ກະທາງບ່າວນິວ ອັນ ພາບ່າວເມກມາຢ້ຽມມາຢາມເບິ່ງສາວອານົງ ສາວອາລິງເນາະ ພີ່ນ້ອງເນາະ. ກະມາຢ້ຽມມາຢາມເບິ່ງເນາະ ພີ່ນ້ອງເນາະ. ພໍເຫັນຢູ່ບໍ່? ເຫັນຜ່ານໆຢູ່ ມາກັບ ແມ່ນໆ ມາກັບໄອລີແຕ່ກີ້ ພີ່ນ້ອງເອີຍ. ພໍດີເຮົາໄດ້ຜ່ານມາທາງນີ້ແລ້ວ ກໍພໍດີມາຖ່າຍທຳເນາະ ມາຢ້ຽມຢາມ ພີ່ນ້ອງເອີຍເນາະ ທາງນ້ອງໆເພິ່ນ ເພາະວ່າທາງບ່າວເມກນີ້ກໍບໍ່ເຄີຍມາຈັກເທື່ອເນາະ ພີ່ນ້ອງເນາະ. ແລ້ວກໍທາງບ່າວນິວກໍພໍດີໄດ້ມາທາງນີ້ ແລ້ວກໍມາແວະວຽນເບິ່ງເນາະ ເພາະວ່າຜູ້ໃຫຍ່ກໍໃຫ້ຄວາມສົນໃຈມາຫຼາຍເນາະ ພີ່ນ້ອງເນາະ ກັບສາວອານົງ ສາວລິງນີ້ເນາະ ພີ່ນ້ອງເນາະ. ກໍເປັນ ເພິ່ນກໍເປັນອິນຟູເນາະ ອິນຟູທ່ານໜຶ່ງທີ່ວ່າກ່ຽວກັບເຟສ ພີ່ນ້ອງເອີຍເນາະ. ເຫັນຢູ່ໃນເຟສ. ໂດຍ ກະມາຢ້ຽມມາຢາມເບິ່ງຫັ້ນແຫຼະ ພີ່ນ້ອງເອີຍເນາະ ມາຫຼິ້ນມາມ່ວນມາຫົວກັນເນາະ ມາຢ້ຽມຢາມຖາມຂ່າວ ພີ່ນ້ອງເອີຍ ເປັນຈັ່ງໃດ. ກັບເຫັນເຮືອນເພິ່ນນ້ຳຖ້ວມໄດ໋. ບໍ່? ນ້ຳເຂົ້າໃນເຮືອນຈົນວ່າ ໂອ້ ພຽງຕີນ ເບິ່ງວ່າພຽງອຸ້ມຕີນ ພີ່ນ້ອງ. ໂອ້ຍ ໄດ້ຕົນສາວອານົງເນາະ ພີ່ນ້ອງເນາະ. ບໍ່ເຄີຍມາຈັກເທື່ອ. ໂດຍ. ນິວພາ ອັນນິວກໍຄັ້ງທີສອງ ຄັ້ງທີສາມ ຄັ້ງທີສີ່ນີ້ບໍ່ ວ່ານິວກະ ສາມຫຼືສີ່ນີ້ແຫຼະ ພີ່ນ້ອງເອີຍ ຈຳບໍ່ຄ່ອຍໄດ້ລະ. ບໍ່ຮູ້ເລີຍທາງ ໂດຍ. ວ່າພາໄປໃສກໍໄປ ແວະຢ້ຽມຢາມເນາະ. ໂດຍ ແວະຢ້ຽມຢາມໄປໝົດນັ້ນແຫຼະ. ຮູ້ຈັກກັບນ້ອງນິວ. ຮູ້ຈັກ ໂດຍ ລຶ້ງເຄີຍກັນເນາະ ກະລຶ້ງກັບບ່າວລີແຫຼະ ພາມາ ບ່າວຫວດພາມາຕອນແລກກໍໄດ້. ໂອ້ ບ່າວຫວດນີ້ຮູ້ຈັກເພິ່ນຢູ່. ບໍ່? ແຕ່ກີ້ນະມາຢູ່ ມາກັບອ້າຍຕຽງ ບ້ານຜູ້ໄທນະ. ໂດຍ ໂດຍ ອັນນີ້ແຫຼະ ໝູ່ບ້ານຜູ້ໄທ. ບ້ານນ້ອງເກສອນນີ້ແຕ່ກີ້. ເກສອນກໍເຄີຍໄປຢູ່ ເຮົາກະ ສາວເກສອນ. ນັ້ນແຫຼະ. ສາວເກ. ແມ່ນ ເພິ່ນກໍຕ້ອນຮັບດີຢູ່ແຕ່ກີ້. ໂດຍ ດຽວນີ້ກໍຕ້ອນຮັບດີຄືກັນ ໄປແລ້ວ ໄປກັບບ່າວລີມື້ນະ. ອໍ ແຕ່ກໍບໍ່ຮູ້ຈັກທາງເລີຍ ລືມເບິດແລ້ວ ປະມານ ພຸ້ນ ຢູ່ທາງກ່ອນ ພາແລ່ນໄປຊື້ຕຳກີ້ນີ້. ອໍ ຢູ່ເສັ້ນພຸ້ນ ເສັ້ນເທິງ. ເຂົ້າງາມຫຼາຍພີ່ນ້ອງເອີຍ ແຖວນີ້ເນາະ ເພິ່ນປົດຕິບັດດີ ເພິ່ນບໍ່ໄດ້ຢອດ. ນີ້ ທົ່ງໄຮ່ທົ່ງນາ ເພິ່ນດຳເອົາ ມັນກໍເລີຍງາມ ພີ່ນ້ອງເອີຍ. ເພິ່ນຍັງໃຊ້ແບບ ວິຖີເກົ່າໆເນາະ ດັ້ງເດີມ ພີ່ນ້ອງເອີຍ. ເຂົ້າ ແຕ່ວ່າທາງ ໂອ້ ທາງຈັກໜ້ອຍໜຶ່ງ ໂອ້ ແຮງ ທາງໄປໄກບໍ່? ແຕ່ໄປ ໃກ້ຊິຮອດແລ້ວລະ. ອໍ ໄປ ບຸກຂີ້ຕົມໄປ. ຢຽບຕົ້ນເສຍລະ ຫາຍຫົວເດ້ ພໍ່ໃຫຍ່ຊ້ຳ ນີ້ ລາວຊິແບະແລ້ວເນາະ ແບະວ່າ ຊິແບະ ຊິເປັດ ຊິແບະ ຊິໝູ ຊິແບະແຫຼະ ຂໍກັບ ຮອດໝູ່ບ້ານເພິ່ນແລ້ວ. ບໍ່ເຄີຍຜ່ານ ບໍ່ເຄີຍມາບໍ່ຈາກທາງນີ້? ຄັນເຄີຍກໍໜ້າຈະບໍ່ຈື່ ຮູ້ສຶກວ່າມາທາງນີ້ປະມານສອງເທື່ອ ມາເມືອງນີ້ນະ ໂດຍ ແຕ່ວ່າມານີ້ບໍ່ຮູ້ວ່າເຄີຍກາຍບໍ່. ໄປ ລົດຈັ່ງນັ້ນນະ. ເອົາ ຮອດແລ້ວບໍ່? ໂດຍ ໃສ ກຳລັງອອກມາ. ໂອເຄ ນີ້ແຫຼະເຮືອນຊານເພິ່ນກໍໄດ້ ພໍດີກາຍມາທາງນີ້ເນາະ ແວະຈັກໜ້ອຍໜຶ່ງ ເພາະວ່ານ້ອງຮູ້ຈັກກັບນ້ອງນິວນະ. ໂດຍ ພໍ່ແມ່ກໍບໍ່ຮູ້ດອກ. ໄປ ແວະຢ້ຽມຢາມກ່ອນພີ່ນ້ອງເອີຍ. ທົ່ງນາເນາະ ບ້ານເພິ່ນ. ໃຊ່ ຫຼັງນີ້ບໍ່? ແມ່ນ ນີ້ແຫຼະ ຫຼັງນີ້ແຫຼະ. ຜູ້ ບ່າວຕ້າຫາແຕ່ມາ ເຄີຍມາຈັກເທື່ອພີ່ນ້ອງເອີຍ. ໂດຍ ບ່າວຕ້າກໍບືນແອດໆມາຢູ່. ໂຫດຫຼາຍຫົນທາງພີ່ນ້ອງເອີຍເນາະ. ບ້ານຫຍັງນີ້ ບ່ອນນີ້? ບ້ານຫຍັງວະ? ຈັກບ້ານຫຍັງ ຖາມນ້ອງເພິ່ນ. ບໍ່ເຄີຍ ບໍ່ຈື່ ບໍ່ເຄີຍ. ບ້ານ ອໍ ບ້ານໜອງເດີ່ນນີ້ບໍ່? ເອີ ແມ່ນ ບ້ານໜອງເດີ່ນ ບ້ານໜອງເດີ່ນ ພີ່ນ້ອງເອີຍເນາະ. ບ້ານພັດທະນາຮອບດ້ານ. ແຕ່ທີແລກມາ ເບຣກລົດກໍໝົດລະ ມັນກໍເຈາະບໍ່? ໂດຍ ໂອ້ ເຫຼືອມິງໆ ເຮັດໃໝ່ຫຼາຍເຕີບເນາະ. ໂດຍ ປ່ຽນໂສມໃໝ່ຮຽບຮ້ອຍ. ເຮັດໄປຊີ້ແຫຼະເນາະ ບໍ່ແປງລົດບໍ່ໄດ້ໄປ. ທາງມາ ໄປເດ້ ນ້ອງເພິ່ນອອກມາແລ້ວ. ສະບາຍດີ ສະບາຍດີເດີ. ໂອ້ຍ ມາແລ້ວຜູ້ບ່າວຕ້າ ພີ່ນ້ອງເອີຍ. ທີແລກມາກັບນ້ອງນິວ ແຕ່ວ່າບ່າວຕ້າກໍຕາມມານຳຫຼັງ. ໂດຍ ກັບເມຍເພິ່ນ. ໃສ່ນ້ຳຖ້ວມເຮືອນ. ຮະ ແຫ້ງແລ້ວ. ແຫ້ງແລ້ວນີ້ກໍຢາກແຫ້ງ. ເອີ ໝຸ່ນໝົດເນາະ ໜ້າບ້ານເຮືອນຊານ. ແມ່ນ ໝຸ່ນໝົດ. ເຄີຍເຫັນແຕ່ໃນຄລິບບ່າວລີ ໂດຍ ກັບນ້ອງນິວບໍ່? ນ້ອງນິວຖ່າຍບໍ່? ໂດຍ ເຄີຍຖ່າຍຢູ່. FC ຄືກັນບໍ່ເຈົ້າກະ? ໂອ້ FC ເຫັນໃນເພຈ. FC ສາວນົງ ສາວລິງ ພີ່ນ້ອງ. ຮະ? ສະບາຍດີເດີ. ລົດເກົ່າແລ້ວແຫຼະລາວ. ລົງໄປຊື້ລົດມື້ນະ. ໃຜຊື້ລົດ? ນ້ອງກັບສາ. ນ້ອງກັບສາບໍ່? ສາ. ມາພີ່ ມາເຂົ້າກ້ອງນຳແດ່. ໃຫ້ເຂົ້າກ້ອງນຳ. ເບິ່ງດັງ. ສະບາຍດີ. ໂອ້ຍ ສະບາຍດີ. ບໍ່ຕາ. ທາງເປື້ອນແຮງ. ເປັນແນວສະບາຍຢູ່ບໍ່? ແຕ່ວ່າຊິໄປ ສະບາຍຢູ່ ສະບາຍຈົນກົ້ນໂຍກ. ຕອນນີ້ຢາກເຂົ້າຫ້ອງນ້ຳ. ໄປແມ່ ໄປເຂົ້າໄປແມ່. ບໍ່ ໄປແມ່. ມັນເປັນຕາກ້າເຂົ້າຢູ່ບໍ່ລະ? ໄປພາເພິ່ນເຂົ້າໄປ. ເຂົ້າຫ້ອງນ້ຳ. ເຂົ້າທາງໃດ? ເຂົ້າຊື່ບໍ່? ເຂົ້າໄປເລີຍ ເຂົ້າໄປຫຍັງ? ບໍ່ ບໍ່ໄດ້ໂຄ້ງມາຫຍັງບໍ່? ບໍ່ ຂໍອະນຸຍາດເດີ ເພິ່ນບໍ່ໄດ້ກິນໝູກິນແບ້ກິນໄກ່ເດ້. ຜິດຮີດເດ້. ບໍ່ ຄົນມີເມຍແລ້ວບໍ່ເປັນຫຍັງເຂົາວ່າ. ເອີ ຄົນມີເມຍແລ້ວບໍ່ຜິດເຂົາວ່າ. ມີຮີດທີ່ທາງນີ້ເນາະ. ເດີ ໂອ້ ຮີດຜູ້ໄທໜັກຢູ່ໄດ໋ເນາະ. ຈັບແຂນໄດ້ເສຍຫຍັງເກາະ? ເຮີ້ຍ ຈັບມືໄດ້ເສຍຫຍັງ? ເສຍຕົວເອງ ລືມເລີຍ. ຈັບມືໄດ້ເສຍແສນ ອີກຜູ້ໄທ ຈັບແຂນໄດ້ເສຍລ້ານ ອັນນັ້ນກໍຜູ້ໄທຄືກັນນະ. ມາເບິ່ງ ມາຢືນທຽບກັນເບິ່ງດູ. ເອົ້າ ສາວຜູ້ໄທຄືກັນ. ສາວຜູ້ໄທບໍ່? ບ້ານຜູ້ໄທ ຈະເປັນລາວໃດ ບໍ່? ເອີ ເອົ້າ ໄທບ້ານພີນ ພີນ. ເຈົ້າວ່າມັກສຽງເວົ້ານ້ອງເພິ່ນ. ແມ່ນ ຕົວຈິງເປັນຈັ່ງໃດອ້າຍ? ເຈົ້າກໍ FC ຄືກັນແມ່ນບໍ່? ແມ່ນ ເບິ່ງຄລິບເພິ່ນຢູ່. ໃສ່ມາຢືນຮຽງຂ້າງກັນເບິ່ງດູ ສາວສາມສາວ. ສອງໂຕນ້ອງເພິ່ນສັກໄວ້ຜູ້ດຽວເລີຍອະ. ບໍ່ ເນາະ ໃສ່ໄປ ຫຍັບໄປ. ໃສ່ແຄບເບິ່ງດູ ບໍ່ມີ. ດຽວ ຖ່າຍຮູບມັນແປັບ. ຖ່າຍໃຫ້ຈ່ອຍໆ ຄືນ້ອງເພິ່ນເດີ. ຈັກເຮັດແນວໃດດີ. ຂາແຮງບໍ່ ຖ່າຍໃຫ້ຈ່ອຍ ໆ. ມີແຕ່ໄປເບິ່ງໄຮ່ນາລິງພຸ້ນແຫຼະເນາະ. ງາມເລີຍໃດ໋. ງາມເລີຍບໍ່? ໂອເຄເລີຍແຫຼະ. ມາຕອນນັ້ນນະ ຫາແຕ່ມີແຕ່ກ້າເນາະ ອ້າຍມາເນາະ. ມາບັດນີ້ ຕອນນີ້ບໍ່? ມີໂຕ່ງບໍ່? ບໍ່ມີ ເພາະວ່າມັນເປັນໜ້າທົ່ວບ້ານ. ອໍ ແລ້ວມັນໄກສາຍຫ້ວຍຫັ້ນນະ. ໂດຍ ບໍ່ໄດ້ເຮັດ. ເອົ້າ ສ້ອຍຄໍບາບີເອົາໃຫ້ປົດເລີຍ. ມັນບໍ່ເດ້. ຮະ? ມັນຫຼອກ. ບໍ່ຫຼອກບໍ່ ເສຍບີບໍ່? ບໍ່ໄດ້. ຢ້ານວ່າບໍ່ຫຼອກບໍ່ດຳໄດ້ ມາແລ້ວພັດເສີແຂນແປັບດຽວໜຶ່ງກໍຫຼອກແລ້ວ. ບໍ່ ເສຍບີ. ລາວແຍງຢູ່ ເຫັນເຈົ້າລົງເຟສວ່າ ອັນໄປບອກໄອ້ລີວ່າ ໄອ້ລີ ລີເຂົາໃສ່ໄດ້ວ່າ ໃສ່ເຮົາ. ເອີຍ ຈື່ນມຶງໃຫຍ່ເພິ່ນກໍໄດ້ ພີ່ນ້ອງເອີຍ. ໃສ່ມີຂອງ. ເອົ້າ ເສີບໍ່ເຮີປົດເດ້ ກໍບໍ່ປົດແລ້ວເນາະ ມັນຮ້ອນແລ້ວກໍປົດແລ້ວບັດນີ້. ເຮີ້ຍ ມາກັນແລ້ວເນາະ ຈັ່ງເສີ. ແລ້ວ ພີ່ນ້ອງເອີຍ ແລ້ວ ບາບີ. ລົງເບິ່ງໃຫ້ເຊີ ຄາບນ້ຳຫອມ. ແລ້ວເຮົາໄດ້ສົມມຸດໃໝ່ນະເຈົ້າ ເດີ ພວກອອກມາໄປໃສ່ກັນນີ້ລະ. ໄປ ມີແຕ່ ເພິ່ນຊິພາໄປໃສ? ເພິ່ນພາໄປນາເພິ່ນ. ເອີ ຈັ່ງລົມກັນ ຈັ່ງເປັນໃນໂທລະສັບແຫຼະ ໄປເບິ່ງນາ ເຂົາງາມແລ້ວ. ໂດຍໆ ງາມແທ້ບໍ່? ງາມ ງາມຄືຄົນຢູ່ ພຸ້ນແລ້ວ. ໂສດບໍ່? ໂສດຈິງ. ຮູ້ຈັກອ້າຍຢູ່ບໍ່? ບໍ່ເຄີຍເຫັນເລີຍ. ບໍ່ເຄີຍເຫັນ. ແລ້ວຈ້ະ ແລ້ວແຫຼະເບິດສິດ. ຮູ້ຈັກບ່າວຕຽງທອງບໍ່? ເຫັນ ຮູ້ຈັກຢູ່. ເອີ ສະແດງວ່ານ້ອງເບິ່ງແຕ່ອ້າຍຕຽງ. ບໍ່ເຄີຍເຫັນ. ເອີ ໜ້າຈະເຫັນຜ່ານໆຢູ່ ແຕ່ວ່າບໍ່ຈື່. ນ້ອງຊິຮູ້ຢູ່ບໍ່? ເຄີຍຖາມຢູ່ ອັນນີ້ບໍ່ຕາກ້ອງອ້າຍຕຽງຫັ້ນນະ. ແມ່ນບໍ່? ແມ່ນບໍ່? ບໍ່ຈື່ແລ້ວເນາະ ຄົນລະຄົນບໍ່ຈັກ. ອາດຈະບໍ່ຄ່ອຍໄດ້ເບິ່ງພີ່ນ້ອງເອີຍ. ໂອ້ ພາເຂົ້າ ໂຕກຫວາຍ. ແມ່ນ ແມ່ນບໍ່? ກະໂຕກກະນອງ. ໂອ້ ໄປໃສນີ້? ໄປທົ່ງນາ. ແຕ່ງພາເຂົ້າສູ່ກິນບໍ່? ຄື ໄປ ເອົາ ຍັງບໍ່ຕາເນາະ ຍັງເຂົ້າຫ້ອງນ້ຳ. ລໍບໍ່ຕາ. ໄປ ແຕ່ວ່າທາງເຂົ້າມາຍາກໜ້ອຍໜຶ່ງ. ອໍ ເຂົ້ານາງາມ ງາມແລ້ວໃດ ຂຽວທຶມ. ຕັ້ງຄັກບັດ ຕົ້ນໄມ້ຫັກຄັກຄາຄືບໍ່ ເຫັນບໍ່? ໂອ້ ເອີ ດອກ ຕົ້ນໄມ້ຫັກຄັກ ຍາກເນາະ. ຮະ ປ່ຽນບັນຍາກາດເນາະ ເລາະໄຮ່ນາກ່ອນບັດນີ້. ເອີ ຫຼັງຈາກເລາະແຕ່ສວນຫຼາຍ ເລາະທົ່ງນາເນາະ. ເລາະເບິ່ງໄຮ່ນາບັດ. ຜູ້ບ່າວ ມາເລາະເບິ່ງໄຮ່ນາ ມາຈາກລາວໃຕ້ພຸ້ນຕິ. ໂດຍ ນີ້ຄືນາລິງເດີທຸກຄົນ ງາມແລ້ວໃດ ຂຽວທຶມຢູ່. ເລີ່ມຂີ້ມົງຢູ່ ຂີ້ຄົນບໍ່? ໂອ້ ເນາະ ມາຕອນນັ້ນໂລດຍັງບໍ່ມີຫຍັງ. ເຮີ້ຍ ນີ້ລະບໍ່ ເຮີ້ຍ ເຝົ້າໄຟນະເຮີ້ຍ. ຮະ? ເຝົ້າໄຟລະວ່າ ແມ່ນບໍ່ນ້ອງ ເຝົ້າໄຟບໍ່? ບໍ່ຮູ້ຈັກ. ບໍ່ຮູ້ຈັກຄືກັນ. ແມ່ນເບິດບໍ່? ມີແຕ່ຄາກົກມະຂາມຫາອັນນີ້ຫັ້ນ ແລ້ວກະໄປນີ້ ແລ້ວກະຮອດຫັ້ນ. ອໍ ແມ່ນເບິດ ແຕ່ງາມເນາະ. ທິດໜຶ່ງຈັ່ງໄດ້ແລ້ວນະ. ທິດໜຶ່ງ. ລິງກະດຳບໍ່? ເປັນບໍ່? ເປັນ. ແທ້. ອ້າວ ກະແທ້. ດຳນາເປັນ ລົກຫຍ້າຕ້ອງເປັນ ຫຍ້າຫຼາຍຄັບ. ຫຼາຍຊິເດີ. ເດ້ ໃຫ້ບ່າວນິວເນາະ. ລົງລຸຍ ນີ້ກໍໄດ້ສອນລົງ. ວ້າຍ ລາວແຫຼະສອນຂ້ອຍ. ໄປ ຫຍ້າຕິ ໄຮ່ນາ ຫຍ້າ ໄປເບິ່ງ ໄດ້ຍິນຂ່າວວ່າມີ ໂອ້ ເບິ່ງໃນຫຍ້ານະລູກ. ໂອ້ ມີຮອດສະພານລອຍພີ່ນ້ອງ. ໄປ ມີສະພານລອຍ ສະພານລອຍບ້ານເພິ່ນ. ງາມເນາະ ເຂົ້າບ້ານເພິ່ນເນາະ. ເຂົ້າຍັງນ້ອຍໂລຍ ມີແຕ່ອັນ ເປັນແນວໃດ? ແດງ ມີ ປີແລ້ວນີ້ນະເປັນຜາກແດງໝົດເລີຍ ແລ້ວກະປີນີ້ນະບໍ່ໄດ້ເປັນ. ນາງນ້ອຍເພິ່ນວ່າແດງສະຫຼາບຢູ່ ແດງ ມັນ ເວົ້າງ່າຍໆ ມັນບໍ່ມີຄົນບໍລິບັດ ດູແລບໍ່? ດູແລບໍ່ດີປານໃດບໍ່? ມີປຸຍແດ່ເບິດແຫຼະ. ມີປຸຍໃສ່ກະກຽມ ໃສ່ ດິງໃສ່ປຸຍບໍ່ນີ້? ຍັງບໍ່ໄດ້ໃສ່ໃດ ເພາະວ່າໜ້າຕີນ ບໍ່ໄດ້ໃສ່ໄດ໋ນີ້ນະ ຕີນບ້ານ ໜ້າຕີນບ້ານຢູ່ ດຳນາ ເຂົ້າພຸ້ນນະ ເໝັນຂາວເທົ່າໃດ ດຳຂຶ້ນມານະ. ນີ້ແອວ ງາມບໍ່? ໂອ້ຍ ອັນນີ້ເຂົ້ານາດຳເດີພີ່ນ້ອງເອີຍເນາະ. ດຽວມາຂໍສູດເຂົ້າເດີ. ໄປໃສ່ນ້ຳເຈົ້າຫົວນະ. ອ້າວ ເພິ່ນກໍໄປໄດ້ມາເບິ່ງຄັນນາ ເບິ່ງຢູ່ນຳຄັນນາ. ໂດຍ ແມ່ນ ຄັນດິນງາມນະມັນກໍ ສອດບໍ່? ໂອ້ ນ້ຳ ບໍ່ໃສ່ປຸຍກໍໄດ້. ນ້ອງປິງ ແລ້ວມີປິງບໍ່ນີ້? ບໍ່ຢ້ານບໍ່? ມັນສອດບໍ່ນ້ອງ? ບໍ່ນ້ອງ ມັນສອດບໍ່? ກະຢ້ານຢູ່ ບໍ່ໄດ້ສອດ. ໄປເປັນກົບເນາະ ນາເນາະ ໄປເປັນກົບເດ້. ເຄີຍໃສ່ຢູ່ບໍ່ຊຸມນ້ອງກະ? ເຊີ ເບັດ ສ່ຳນີ້ແຫຼະ ພໍດີໃສ່ເບັດ ແຕ່ມັນບໍ່ມີປາ ນ້ຳທັນລະຖ້ວມປີນີ້ນະ. ໂອ້ ນັ້ນນະ ແຕ່ລະປີນ້ຳຖ້ວມບໍ່? ຖ້ວມສອງສາມເທື່ອແຫຼະ ຖ້ວມໝົດ. ແຕ່ອັນນີ້ນະ ພໍແຕ່ເຕັມສ່ຳນີ້. ບໍ່ແມ່ກະຖາມດີກວ່າ. ເອົາ ບໍ່ນິວເລີຍຫູ ບໍ່ມີບໍ່. ເອົາ ໂອເຄພີ່ນ້ອງເນາະ ມື້ນີ້ກະນ້ອງນິວ ເຂົາສີດກະບໍ່ຕາຍຫຍ້າອັນນີ້ນະ. ນ້ອງໆເພິ່ນເນາະ ຢູ່ບ້ານ ບໍ່ແມ່ກະບໍ່ເຄີຍເຂົ້າມາ ບາງທີກະເຂົ້າມາກະບໍ່ຕຽງຢູ່ ແຕ່ວ່າບໍ່ຄ່ອຍຮູ້ນະ ກາຍໄປກາຍມາຊື່ ໄປເຮືອນອັນສາວອັນເກສອນຢູ່ແຕ່ກີ້ສອງເທື່ອບໍ? ເດ້ ນ້ອງໆເພິ່ນກໍວ່າເກສອນ ເກສອນສາວຜູ້ໄທນະບໍ? ໂດຍ ບ້ານລະ ບໍ່ຮູ້ບໍ? ເຫັນຜ່ານໆຢູ່ ເກສອນ ເກສອນ ບ້ານນາເດີ ນາເດີ ແຖວເທິງພຸ້ນແຫຼະ ບ້ານນາເດີ ນັ້ນແຫຼະພີ່ນ້ອງເນາະ ພໍດີມັນ ເຂົ້າມາໃນບ້ານກະ ບ້ານເລີ ນີ້ເພິ່ນວ່າອັນບ້ານຄົນບໍ່? ບໍ່ນະ ທາງໂຕບ່ອນເຫັນເຮືອນອັນສອງຊັ້ນ ແມ່ນ ທາງເຂົ້າບ້ານໂຕເຮົາກາຍມາກະ ຂ້າງໜ້າເລີຍ ກັບບ້ານນ້ອງເດີນ ເພິ່ນຊື່ບ້ານນ້ອງເດີນ. ເອົາ ໂອເຄພີ່ນ້ອງເນາະ ທາງບ່າວເມກກະບໍ່ມີຫຍັງ ກະຊິຂໍຈົບຄລິບແລ້ວວັນນີ້ເນາະ. ຈົບໄວແທ້ ເອົ້າ ເປັນຍາວເລີຍ ເຊົ້າຈົບໄວເລີຍ. ຄລິບມາຖ່າຍມາຍາວເລີຍ ໃຫ້ນ້ອງນິວຊະຖ່າຍຕໍ່ເນາະ. ເນາະ ຊັ້ນດຽວ ໄປນາບໍ່? ເຮົາຈະໄປນາ. ສະບາຍດີເດີ. ມາເຮືອນດີ. ໄປໄວຢູ່ບໍ່ຍາຍ? ບໍ່ໄດ້ໄວແລ້ວ ໃນນີ້ລະງົມໄປ. ຕາກະເໝັນຫຸງ 80 ປີແລ້ວ. ໂອ້ ແຕ່ມາອັນ ປ້າ 80 ພີ່ນ້ອງເສ ໄດ້ມາແຕ່ວານນີ້ ຄືນນີ້ລະນອນນີ້ ລູກເອີຍ ບ່ອນປ້າບໍ່ໄດ້ ວາງບໍ່ເປັນນີ້ນະ. ແມ່ເຖົ້າກະຈຳເປັນໄດ້ມາ. ຖ້ານີ້ເດີ ດຽວແລ່ນໄປເອົາຂະໜົມປັງມາໃຫ້ກ່ອນ. ໂດຍ ໂດຍ ໂດຍ. ລົມກັບອ້າຍເພິ່ນຖ້າ. ໄກບໍ່ຕູ້ນະ? ໄກເຕີບ. ນອນພຸ້ນບໍ່ແມ່ຕູ້? ໂດຍ ແມ່ນນັ້ນນະ. ຂອງຝາກແມ່ຕູ້. ໄກເຕີບລູກເອີຍ. ບໍ່ ຖ່າຍຕັ້ງ ຖ່າຍຕັ້ງ. ໄກເຕີບບໍ່? ໂດຍ ໄກເຕີບ. ກິນແລ້ວເຂົ້ານ້ຳ ກິນແລ້ວ ກິນແລ້ວ. ໂດຍ ອື່ນດີນະ ມາຂະໜົມປັງມາຄ່ະ. ມັນໜາວ ກິນໄດ້ກິນແລ້ວແຖວນີ້. ດີແຮງ ຕອນນີ້ຕໍ່ໄປຈະໄດ້ໄປຍາມນີ້. ຢູ່ບ້ານເຂົາຂາຍໂລ 50 ພັນ. ໄດ້ກໍຂໍມີຄວາມສຸກກາຍສຸກໃຈເດີ. ມີເງິນມີທອງ ເງິນໄຫຼນອງໄຫຼມາ ເງິນໂດລາໄຫຼເຂົ້າກະເປົາເຈົ້າ ເຮີອ່າງໝໍເດີລູກເດີ. ຕອນນີ້ຕໍ່ໄປເດີ. ໂດຍ ໂດຍ. ໂດຍ ຄືນມາຫາການເອົາ. ເຮົາເຫັນເຈົ້າຄືເຖົ້າເຮົາ ຄ້າຍໆກັນ. ຄືຫຼາຍດີ ຊວນຫາ ອາຍຸນັ້ນແຫຼະ 80. ຄັນຍາມຝົນລະໄດ້ ຍາມຝົນ. ເອົາແມ່ເຖົ້າ. ຍາມຝົນໄວ້ ຝົນຕົກ. ໂດຍ. ບັດຝົນຕົກເຂົ້າ ໃຫ້ເດີ ໂດຍ ຂອບໃຈເດີລູກເດີ ໂດຍ ຢູ່ດີມີແຮງແມ່ຕູ້ ໃຫ້ໂລຍລູກເອີຍ ສາທຸ ລ້ຽງລູກໃຫ້ໄດ້ຫຼາຍປານ ລ້ຽງຫຼານໃຫ້ໄດ້ຫຼາຍສ່ຳ ລ້ຽງໃຫຍ່ແລ້ວໃຫ້ເປັນຫູແກ້ວຫູແຫວນໃຫ້ລູກເດີ ທຸກຄົນເດີລູກເດີ ສາທຸ ອ້າວ ເມືອຜູ້ດຽວເລີຍ ໂດຍ ເມືອຜູ້ດຽວເລີຍ 80 ປີພີ່ນ້ອງເນາະ 80 ປີ ແຕ່ອັນຂອງແມ່ເຖົ້ານະ ອັນຜົວຂອງແມ່ເຖົ້ານະເສຍໄດ້ 2 ປີແລ້ວ ລາວແລະ 92 ປີ ໂດຍ ນີ້ ນີ້ທຳໄມ ນັ້ນແຫຼະເດີ ຫຼ້າເດີ ຫຼ້າເດີ ໂດຍ ໂດຍ ໂຊກດີແມ່ເຖົ້າ ຢູ່ດີມີແຮງແມ່ເຖົ້າ ໂດຍ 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 ຫັກເລີຍເດ້ນີ້ເວີຍ ໂອ້ ຂົວນະເນາະ ມັນຊິຫັກເລີຍໄດ໋ຫັ້ນ ພາຂົວຫັກ ແຕ່ແນມໃຫ້ເຮົາອ້ອງນະ ຢ້ານແມ່ເຖົ້າເພິ່ນຕົກງ່າຍກວ່າເພິ່ນຍ່າງເອງອີກ ອ້າວ ໂອເຄ ກະຈົບຄລິບກ່ອນບັດນີ້ເນາະ ຍືດຍາວແລ້ວພີ່ນ້ອງເນາະ ພໍ້ກັນໃໝ່ຄລິບໜ້າພີ່ນ້ອງເນາະ ຂໍຂອບໃຈຫຼາຍເດີທີ່ເຂົ້າມາຕິດຕາມ ແລ້ວກະເປັນກຳລັງໃຈໃຫ້ເນາະ ທາງບ່າວເມກ ບ່າວຕຽງເນາະ ພ້ອມດ້ວຍທີມງານເບິດສູ່ຜູ້ສູ່ຄົນ ພໍ້ກັນໃໝ່ຄລິບໜ້າເນາະ ສຳລັບຄລິບນີ້ສະບາຍດີເດີ ສະບາຍດີ ບາຍບາຍນ້ອງໆ.